ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ເປັນນັກຂ່າວພາກສະໜາມ ຫຼືວ່າພິທີກອນເນາະ. ມື້ນີ້ກໍຄືເປັນຊ່ວງຂອງທຣິບທ່ອງທ່ຽວກຸງເທບມະຫານະຄອນ ແລະ ຈັງຫວັດຈັນທະບູລີເນາະ. ມື້ນີ້ກໍເປັນມື້ທຳອິດເນາະ ສຳລັບການທ່ອງທ່ຽວ ເຮົາກໍເດີນທາງມາ ບັນຍາກາດສົດໆ ກໍຄືຢູ່ທີ່ເຮືອສຳລານເນາະ ຢູ່ແມ່ນ້ຳເຈົ້າພະຍາ. ຖືວ່ານັກທ່ອງທ່ຽວກໍຫຼາຍໆທ່ານກໍເດີນທາງມານຳບໍລິສັດພາສໂກລາວເນາະ. ກໍເປັນໂອກາດດີທີ່ວ່າໄດ້ຮັບໂປຣໂມຊັນເນາະ ກ່ຽວກັບການທ່ອງທ່ຽວ ຈາກການຊື້ປຸ໋ຍ ຫຼືວ່າຊົມໃຊ້ປຸ໋ຍຕ່າງໆເນາະ. ມື້ນີ້ຂ້າພະເຈົ້າເອງກໍຍັງໄດ້ຮັບກຽດຈາກຕົວແທນປຸ໋ຍເກົ້າກະເສດນາໂນລາຍໃຫຍ່ເນາະ, ເພິ່ນກໍເດີນທາງມາທ່ຽວກັບເຮົາຄັ້ງນີ້ເນາະ. ຂ້າພະເຈົ້າກໍຊິຖາມເພິ່ນເນາະວ່າມີຄວາມປະທັບໃຈຫຍັງແດ່ທີ່ວ່າມາທ່ຽວກັບເຮົາຄັ້ງນີ້ ແລ້ວກໍບັນຍາກາດຕອນນີ້ເປັນຈັ່ງໃດເນາະ. ສະບາຍດີເຈົ້າ ແນະນຳຊື່ແດ່ເຈົ້າ. ສະບາຍດີ ສະບາຍດີ ຂ້າພະເຈົ້າ ຄຳທຽນ ຫຼວງສີປະເສີດ ມາແຕ່ເມືອງປາກຊ່ອງ ແຂວງຈຳປາສັກເນາະ. ມື້ນີ້ກໍມາລ່ອງເຮືອສຳລານນຳເພິ່ນ ກໍມີຄວາມສຸກ. ເຄີຍມາກ່ອນບໍ່? ບໍ່ ບໍ່ເຄີຍມາຈັກເທື່ອ. ແມ່ນ ຄັ້ງແລກໃນຊີວິດເລີຍ. ໂອ້ ມີຄວາມສຸກອີ່ຫຼີ ຄຸ້ມຄ່າ. ເອົາຄວາມຮູ້ສຶກຕອນນີ້ເລີຍ ຄວາມຮູ້ສຶກແບບບັນຍາກາດຕອນນີ້ເລີຍ. ໂອ້ຍ ພູມໃຈທີ່ສຸດ ວ່າຄຸ້ມຄ່າທີ່ສຸດນະ ໄດ້ມາມື້ນີ້ ວ່າຍ້ອນວ່າປຸ໋ຍເກົ້າກະເສດນາໂນຂອງພວກເຮົາຫັ້ນແຫຼະ ຍັງວ່າໄດ້ມານຳເພິ່ນ. ແຕ່ວ່ານອກຈາກເຮົາຊື້ປຸ໋ຍໄປໃສ່ກັບສວນກາເຟເຮົາແມ່ນບໍ່ ທາງນັ້ນ? ແມ່ນ ກາເຟເນາະ ແລ້ວເພິ່ນຍັງມີໂປຣໂມຊັນເນາະ. ແມ່ນ ມີໂປຣໂມຊັນ ຊື້ປຸ໋ຍແລ້ວຍັງໄດ້ມາທ່ຽວເນາະ. ແມ່ນ ໂອ້ ຖືວ່າເປັນເລື່ອງທີ່ດີເນາະ. ບາງຄົນບໍ່ມີສວນນີ້ ສົມມຸດວ່າເຮົາບໍ່ມີສວນ ເຮົາຢາກຊື້ປຸ໋ຍໄປຂາຍ ກໍໄດ້ມາທ່ຽວກັນ. ແມ່ນ ໄດ້ມາທ່ຽວຄືກັນ ເຮົາມີໂປຣໂມຊັນທ່ຽວ. ຢາກຝາກເນາະ ສຳລັບຜູ້ໃດຢາກມາທ່ຽວຄືເຮົາເນາະ ຫຼືວ່າຢາກລອງໃຊ້ປຸ໋ຍເຮົານີ້ ອາດຈະໃຫ້ ຝາກກັນພໍ່ແມ່ພີ່ນ້ອງປະຊາຊົນ ທີ່ຜູ້ໃດທີ່ສົນໃຈຢາກມາທ່ຽວຄືຂ້າພະເຈົ້ານີ້ ກໍມາໄດ້ ຕິດຕໍ່ໄດ້ທາງເບີໂທເນາະ ເບີວັອດແອັບຂ້າພະເຈົ້າ 02059471608. ຖ້າໃຜຢາກມາປະທັບໃຈແບບນີ້ ກິນຫຼູຢູ່ແພງ ທ່ຽວ ທ່ຽວຕະຫຼອດເລີຍເນາະ ທ່ຽວຕະຫຼອດ. ໂອເຄ ຂອບໃຈຫຼາຍເຈົ້າ.